ເຈົ້າ ສະບາຍດີບັນດາທ່ານ, ຂໍຕ້ອນຮັບບັນດາທ່ານເຂົ້າສູ່ບົດຮຽນທີ 5. ໃນ EP 5 ເນາະ ພວກເຮົາຈະມາຮຽນຮູ້ການນຳໃຊ້ປຸ່ມຄຳສັ່ງແທັບ ໃນການຈັດເນື້ອໃນເອກະສານໃຫ້ເປັນລະບຽບສວຍງາມ. ເປົ້າໝາຍຂອງບົດນີ້ເນາະ ກໍຄືຈະມາຊ່ວຍໃຫ້ບັນດາທ່ານຮູ້ຈັກເຄັດລັບ ແລະ ກໍວິທີການໃຊ້ປຸ່ມຄຳສັ່ງແທັບ ໃນການຈັດເນື້ອໃນເອກະສານໃຫ້ເປັນລະບົບລະບຽບສວຍງາມ. ລາຍລະອຽດພວກເຮົາມາເບິ່ງກັນເລີຍ. ຂ້າພະເຈົ້າຈະຍົກຕົວຢ່າງໃຫ້ບັນດາທ່ານເບິ່ງເນາະວ່າ ຖ້າກໍລະນີທີ່ເຮົາບໍ່ໃສ່ປຸ່ມຄຳສັ່ງແທັບແລ້ວມັນຈະເປັນແນວໃດ? ໂຕນີ້ແມ່ນຕົວຢ່າງເອກະສານເນາະ ທີ່ແຕ່ລະພາກສ່ວນເຂົາເຈົ້າຮ່າງ. ແລະ ທ່ານລອງສັງເກດໃນຈຸດນີ້ ການຍະວ່າງໂຕນີ້ນະເຈົ້າ ມັນຈະບໍ່ດຸ່ນດ່ຽງນະເຈົ້າ. ໂຕນີ້ໝາຍຄວາມວ່າເຂົາເຈົ້າບໍ່ໄດ້ໃຊ້ປຸ່ມຄຳສັ່ງແທັບ, ເຂົາເຈົ້າໃຊ້ປຸ່ມສະເປດຍະວ່າງແຕ່ລະອັນເອົານະເຈົ້າ, ເຄາະໆໆໄປເອົາເຈົ້າ. ໂຕນີ້ມັນຈະເປັນອັນນີ້ເຈົ້າ, ບໍ່ສົມດຸນກັນ ແລ້ວກໍບໍ່ງາມ. ອັນນີ້ແມ່ນຕົວຢ່າງໜຶ່ງ. ຕົວຢ່າງສອງກໍເຊັ່ນດຽວກັນກັບຕົວນີ້ເຈົ້າ, ບ່ອນນີ້ມັນບໍ່ສະໝ່ຳສະເໝີກັນ, ຕົວນີ້ກໍບໍ່ພຽງກັນ. ນອກຈາກນັ້ນ ການນຳໃຊ້ປຸ່ມຄຳສັ່ງແທັບກໍຍັງກ່ຽວຂ້ອງກັບການເຮັດແບບຟອມຕ່າງໆ ບັນດາທ່ານ. ບັນດາທ່ານລອງສັງເກດແບບຟອມຕົວນີ້ເນາະ, ບັນດາທ່ານເຫັນເຂົາເຈົ້າຈ້ຳເມັດນີ້ບໍ່ເຈົ້າ? ຄວາມຈິງແລ້ວຖ້າເຮັດຖືກຕ້ອງຕາມເທັກນິກເນາະ ເຂົາເຈົ້າຈະບໍ່ຈ້ຳເມັດນະເຈົ້າ. ມັນຈະມີປຸ່ມຄຳສັ່ງແທັບ ເພື່ອເຮັດໃຫ້ການຈ້ຳເມັດນີ້ເປັນລະບົບລະບຽບ. ຖ້າຄົນບໍ່ຮູ້ຈັກເທັກນິກ ເຂົາເຈົ້າກໍຈະໃຊ້ປຸ່ມຈ້ຳເມັດເນາະ ຢູ່ເທິງຄີບອດນີ້ ແລ້ວເຂົາເຈົ້າກໍບີບຕົວນັ້ນໄປເລື້ອຍໆເນາະ ເພື່ອວ່າໃຫ້ມັນເປັນຈ້ຳເມັດ ຈ້ຳເມັດຕົວນີ້ເຈົ້າ. ລອງມາສັງເກດຕົວຕໍ່ມາເນາະ ສຳລັບປຸ່ມໝາຍຕິກຕົວນີ້ນະເຈົ້າ, ຕົວນີ້ເຂົາເຈົ້າກໍບໍ່ໄດ້ໃຊ້ຄຳສັ່ງແທັບເນາະ, ມັນຈັ່ງເຮັດໃຫ້ມັນບໍ່ພຽງກັນ ແລະ ກໍບໍ່ເປັນລະບົບລະບຽບເຈົ້າ, ກໍບໍ່ເປັນມືອາຊີບເນາະເຈົ້າ. ບັນດາທ່ານລອງສັງເກດເບິ່ງເນາະເຈົ້າ, ຕົວນີ້ໝາຍຄວາມວ່າຜູ້ທີ່ເຮັດຮ່າງ ຜູ້ທີ່ອອກແບບຮ່າງຕົວນີ້ ເຂົາເຈົ້າບໍ່ຮູ້ເທັກນິກຂອງການໃຊ້ແທັບ. ເຫັນບໍ່ບັນດາທ່ານ? ຈະມີບ່ອນຈ້ຳເມັດ ບ່ອນບໍ່ຈ້ຳເມັດເຈົ້າ, ບໍ່ສະໝ່ຳສະເໝີກັນເຈົ້າ, ບໍ່ເປັນລະບຽບເຈົ້າ. ຕົວນີ້ກໍເຊັ່ນດຽວກັນ. ອັນນີ້ແມ່ນຈ້ຳເມັດເອງນະເຈົ້າ, ມັນຈະເປັນເມັດ ເມັດແຕ່ລະອັນນີ້ຈະບໍ່ສະເໝີກັນເນາະ, ຈະບໍ່ສະເໝີກັນ. ເຊິ່ງໃນບົດນີ້ເນາະ ຂ້າພະເຈົ້າຈະມານຳສະເໜີກ່ຽວກັບເທັກນິກຕ່າງໆເນາະ ກ່ຽວກັບການນຳໃຊ້ປຸ່ມແທັບນີ້. ເຮົາມາເບິ່ງຕົວຢ່າງຕົວນີ້ເຈົ້າ. ກ່ຽວກັບການໃຊ້ປຸ່ມແທັບນີ້ແມ່ນໄດ້ໃຊ້ຫຼາຍບັນດາທ່ານໃນການຮ່າງເອກະສານ, ໂດຍສະເພາະການຍະວ່າງຢູ່ບ່ອນຕົວນີ້ເນາະບັນດາທ່ານ. ຮຽນເລື່ອງເນາະ ອີງຕາມຕ່າງໆ ຍະວ່າງເຂົ້າຫົວແຖວນີ້ ແມ່ນຈະໃຊ້ປຸ່ມຄຳສັ່ງແທັບໝົດເຈົ້າ. ນອກຈາກນັ້ນເນາະ ກ່ຽວກັບການເຮັດໃຫ້ຄວາມສະໝ່ຳສະເໝີຢູ່ບ່ອນເຄື່ອງໝາຍຈ້ຳນີ້ນະເຈົ້າ ກໍແມ່ນໃຊ້ປຸ່ມຄຳສັ່ງແທັບເຊັ່ນດຽວກັນ. ຕໍ່ມາເນາະ ໃຫ້ບັນດາທ່ານສັງເກດເບິ່ງຈຸດນີ້ເຈົ້າ. ບັນດາທ່ານສັງເກດວ່າຢູ່ບ່ອນນີ້ຈະເປັນກ່ຽວກັບລາຍຊື່ເນາະ, ມັນກໍຈະມີເລກລຳດັບເນາະ ແລ້ວກໍຈະມີຊື່ຂອງແຕ່ລະພາກສ່ວນ ແລະ ໂຕຕໍ່ມາກໍຈະເປັນຈຳນວນທີ່ເຊີນເນາະບັນດາທ່ານ. ໂຕນີ້ແມ່ນເຂົາເຈົ້າໃຊ້ປຸ່ມແທັບໝົດບັນດາທ່ານ. ຖ້າເຄາະນີ້ມັນຈະບໍ່ເປັນແນວນີ້ເຈົ້າ, ມັນຈະບໍ່ເປັນແນວນີ້, ມັນຈະບໍ່ພຽງກັນ ຄືໃຊ້ປຸ່ມແທັບເຈົ້າ, ໃຊ້ປຸ່ມຄຳສັ່ງແທັບເຂົ້າມາຊ່ອຍ. ໂຕຕໍ່ມາເນາະບັນດາທ່ານ ທີ່ເຂົາເຈົ້າໃຊ້ປຸ່ມແທັບເນາະ ກໍຄືໂຕຕໍ່ມາກໍຈະເປັນໂຕນີ້. ເວລາທີ່ສົມມຸດວ່າເປັນໃນກໍລະນີຂອງໜັງສືເຊີນ, ຖ້າວ່າເປັນກໍລະນີທີ່ມີຫຼາຍພາກສ່ວນຈະຕ້ອງໄດ້ເຊີນ, ຖ້າສົມມຸດວ່າເຮົາບໍ່ຢາກພິມເນາະ ເຂົາເຈົ້າກໍຈະມີການປັບໃຊ້ໃນການໃຊ້ຈ້ຳເມັດ ຈ້ຳເມັດໃສ່ໃນບ່ອນນີ້ເນາະເຈົ້າ, ເພື່ອວ່າໃຫ້ເຮົາຂຽນດ້ວຍມື, ເພື່ອວ່າໃຫ້ຫົວໜ້າເພິ່ນເຊັນສະບັບດຽວສອງສະບັບ ແລ້ວເຮົາກໍສາມາດທີ່ຈະຂຽນຊື່ໄດ້ຕົວເອງເນາະເຈົ້າ ແລ້ວກໍສົ່ງໄປ. ໂຕນີ້ກໍໃຊ້ກ່ຽວກັບຄຳສັ່ງແທັບຄືກັນເຈົ້າ. ມັນຈັ່ງຈະເປັນລະບົບລະບຽບເນາະ, ເຂົາເຈົ້າຈະບໍ່ໄດ້ໃຊ້ເຄື່ອງໝາຍຈ້ຳແລ້ວກໍເຄາະໄປເນາະເຈົ້າ. ຕໍ່ມາພວກເຮົາມາເລີ່ມຮຽນຮູ້ກ່ຽວກັບການນຳໃຊ້ປຸ່ມຄຳສັ່ງແທັບ. ໂຕນີ້ຈະເປັນຕົວຢ່າງເນາະບັນດາທ່ານ, ດຽວຂ້າພະເຈົ້າຈະເລີ່ມເຮັດຕົວຢ່າງໂຕນີ້ໃຫ້ບັນດາທ່ານເບິ່ງເນາະ ວ່າຂັ້ນຕອນການເຮັດມັນຄືແນວໃດ. ສົມມຸດວ່າໂຕນີ້ເປັນໜັງສືເຊີນເນາະບັນດາທ່ານ, ບັນດາທ່ານກໍພິມໄປກ່ອນເນາະ ໜັງສືເຊີນ. ໂຕນີ້ຈະເປັນຕຳແໜ່ງຊື່ເອກະສານເນາະ, ຖ້າວ່າເປັນເອກະສານປະເພດບໍລິຫານທົ່ວໄປເນາະ ກໍຈະຂະໜາດ 14 ເຂັມເຈົ້າ. ບັນດາທ່ານກໍລົງແຖວມາແຖວໜຶ່ງເນາະເຈົ້າ. ຫຼັງຈາກນັ້ນມັນຈະມາພາກສ່ວນຂອງຮຽນກັບເລື່ອງບັນດາທ່ານ, ບັນດາທ່ານກໍພິມໃສ່ໂລດເຈົ້າ. ຫຼັງຈາກນັ້ນເນາະບັນດາທ່ານ ທາສີໂຕນີ້ເຈົ້າ 12 ເຂັມເຈົ້າ. ການຍັບແຖວເຂົ້າໄປເນາະ ເຮົາຈະໃຊ້ປຸ່ມຄຳສັ່ງແທັບນະເຈົ້າ, ກໍຄືຕາມກຳນົດແມ່ນເຮົາຈະແທັບເຂົ້າໄປຢູ່ສອງຄັ້ງເນາະບັນດາທ່ານ, ຄືຕາມໂຕນີ້ນະເຈົ້າ. ແທັບສອງຄັ້ງ, ຄັ້ງໜຶ່ງແມ່ນ 1.27, ສອງຄັ້ງບວກເຂົ້າກັນກໍເປັນ 2.54 ເຈົ້າ, ກໍໄດ້ແບບນີ້ນະເຈົ້າ, ສອງຄັ້ງນະເຈົ້າ ກໍຈະໄດ້ເປັນ 2.54. ຫຼັງຈາກນັ້ນເນາະ ພວກເຮົາຈະມາປັບໂຕນີ້ເຈົ້າ ໃນການໃຊ້ປຸ່ມຄຳສັ່ງແທັບ. ບັນດາທ່ານສັງເກດເຫັນວ່າຢູ່ໃນຈຸດນີ້ເນາະ ເຄື່ອງໝາຍຈ້ຳສອງເມັດນີ້ບໍ່ພຽງກັນເຈົ້າ. ຖ້າວ່າເຮົາມີເຕັກນິກເນາະ ເຮົາກໍຈະເຮັດໃຫ້ໂຕນີ້ພຽງກັນ ໃຫ້ມັນສະເໝີກັນ ມັນຈັ່ງຈະງາມເນາະເຈົ້າ. ວິທີການກໍງ່າຍໆເນາະ ບັນດາທ່ານ ບັນດາທ່ານທາສີເນາະເຈົ້າ ທາສີໂຕນີ້ ແລ້ວມາກົດໃສ່ບ່ອນເທິງໆນີ້ເຈົ້າ ເບົາຫວ່າງນີ້ເນາະ ບ່ອນໄມ້ບັນທັດນີ້ ຄລິກເມົາສ໌ຊ້າຍເນາະ. ບັນດາທ່ານສັງເກດເນາະວ່າມັນຈະມີເສັ້ນໂຕນີ້ຂຶ້ນມາເຈົ້າ. ວິທີການກໍຄືເຮົາຈະມາປະຢູ່ບ່ອນແຖວນີ້ນະເຈົ້າ 3.5 ນີ້ເຈົ້າ ປັບຢູ່ບ່ອນນີ້ເນາະ ເພື່ອວ່າເຮັດໃຫ້ໄລຍະຫ່າງຂອງສອງຈ້ຳເມັດເນາະ ໃຫ້ມັນພຽງກັນ. ສົມມຸດວ່າຂ້າພະເຈົ້າເອົາຈຸດນີ້ມາຢູ່ນີ້ແລ້ວເຈົ້າ. ຫຼັງຈາກນັ້ນໃຫ້ບັນດາທ່ານກົດດັບເບິນຄລິກເຂົ້າໄປ ດັບເບິນຄລິກເຂົ້າໄປເນາະ ຄ່າຢູ່ນີ້ແມ່ນຈະເປັນຄ່າທີ່ 3.5 ຊັງຕີແມັດເຈົ້າ. ແຕ່ວ່າຄ່າທີ່ເຮົາຕ້ອງການແມ່ນ 3.4 ເນາະ ໂຕນີ້ເປັນຄ່າມາດຕະຖານເລີຍເນາະເຈົ້າ. ທ່ານກໍສາມາດເຮັດໄດ້ເລີຍເນາະ 3.4 ແລ້ວກໍມາກົດປຸ່ມເຊັດໂຕນີ້ເຈົ້າ. ມັນກໍຈະມີຄ່າໂຕນີ້ຢູ່ນີ້ ແລ້ວເຮົາກໍລົບຄ່າ 3.5 ນີ້ອອກເຈົ້າ ມີຄ່າ 3.4 ເນາະເຈົ້າ ແລ້ວກໍກົດໂອເຄເຈົ້າ. ຫຼັງຈາກນັ້ນໃຫ້ບັນດາທ່ານເອົາເມົາສ໌ມາໄວ້ຢູ່ໜ້າເຄື່ອງໝາຍສອງຈ້ຳເນາະ ແລ້ວບັນດາທ່ານກົດປຸ່ມ ໃຫ້ບັນດາທ່ານກົດປຸ່ມຄອນໂທຣນ ແລ້ວກໍແທັບເນາະ ຄອນໂທຣນຄ້າງມ້ຽນ ແລ້ວກົດແທັບ ບັນດາທ່ານແທັບແລ້ວປຶບ ມັນຈະມາຢູ່ບ່ອນນີ້ ແລະ ເຊັ່ນດຽວກັນເນາະ ບັນດາທ່ານກໍເອົາເມົາສ໌ມາໃສ່ທາງລຸ່ມນີ້ເຈົ້າ ແລ້ວຄອນໂທຣນຄ້າງມ້ຽນ ແລ້ວກໍແທັບ ເຫັນບໍ່ບັນດາທ່ານ ມັນຈະພຽງກັນເລີຍເຈົ້າ ເຈົ້າ ພຽງກັນເລີຍເຈົ້າ. ມາຮອດນີ້ຖືວ່າເຕັກນິກຂອງການເຮັດໃຫ້ເຄື່ອງໝາຍສອງຈ້ຳນີ້ພຽງກັນ ຖືວ່າສຳເລັດແລ້ວເຈົ້າ. ທຸກໆເອກະສານເນາະ ໃຫ້ບັນດາທ່ານນຳໃຊ້ຄ່າໂຕນີ້ນະເຈົ້າ 3.4 ນະເຈົ້າ ຄ່າໂຕນີ້ເນາະ ຄ່າແທັບນີ້ 3.4. ຫຼັງຈາກນັ້ນພວກເຮົາຈະມາເຮັດຂັ້ນຕອນໂຕນີ້ ເຄື່ອງໝາຍຈ້ຳໆໂຕນີ້ເຈົ້າ. ໂດຍທົ່ວໄປຖ້າວ່າບໍ່ຮູ້ເຕັກນິກ ເຂົາເຈົ້າຈະໃຊ້ເຄື່ອງໝາຍຈ້ຳ ແລ້ວກໍກົດຕໍ່ເນື່ອງກັນເນາະ ໃຫ້ເປັນອັນນີ້ເຈົ້າ ເຈົ້າ. ເຊິ່ງຖາມວ່າໄດ້ບໍ່ ກໍໄດ້ເນາະເຈົ້າ ແຕ່ວ່າມັນບໍ່ງາມເນາະເຈົ້າ ບໍ່ງາມ. ຖ້າວ່າພິມອອກມາໄດ້ດີ ມັນຈະບໍ່ສະເໝີກັນເຈົ້າ. ວິທີການກໍຄືເຮົາຈະໃຊ້ຄຳສັ່ງແທັບເຈົ້າ. ວິທີການກໍຄືໃຫ້ບັນດາທ່ານເອົາເມົາສ໌ເນາະ ເລື່ອນຂຶ້ນມາຢູ່ບ່ອນແຖບໄມ້ບັນທັດນີ້ເນາະ ບັນດາທ່ານກົດໃສ່ບ່ອນໃດກໍໄດ້ເຈົ້າ ກົດບ່ອນນີ້ເນາະເຈົ້າ. ກົດແລ້ວບັນດາທ່ານເລື່ອນໄປເນາະເຈົ້າ ເຫັນບໍ່ ບັນດາທ່ານຈະສັງເກດເຫັນມັນມີສັນຍະລັກນ້ອຍໆຢູ່ບ່ອນທາງເທິງເນາະ. ສົມມຸດວ່າເຮົາມາປະບ່ອນນີ້ກ່ອນເຈົ້າ ປະບ່ອນໃດກໍໄດ້ ສົມມຸດປະບ່ອນນີ້ ກໍລະນີວ່າເຮົາປະບ່ອນນີ້ເນາະ ປະແລ້ວປຶບ ແລ້ວໃຫ້ບັນດາທ່ານດັບເບິນຄລິກໃສ່ ແລ້ວເຮົາຈະສັງເກດເຫັນວ່າມັນຈະມີຢູ່ບ່ອນນີ້ເຈົ້າ ຄ່າທີ່ 12.5 ຊັງຕີແມັດເຈົ້າ. ຈຸດໂຕນີ້ໝາຍຄວາມວ່າຈະເປັນຈຸດທີ່ໃຫ້ມັນຢຸດເນາະ ໃຫ້ມັນຢຸດ ໄລຍະຫ່າງນີ້ມັນຈະຢຸດຢູ່ທີ່ຄ່າ 12.5 ແລ້ວໂຕຕໍ່ມາເນາະ ໃຫ້ບັນດາທ່ານເລືອກເອົາໂຕນີ້ເຈົ້າ ໃຫ້ມັນເປັນປຸ່ມເມັດໆໂຕນີ້ເຈົ້າ. ໂຕນີ້ຈະເປັນຈ້ຳເມັດເນາະ ໂຕນີ້ຈະເປັນຂີດນ້ອຍໆເຈົ້າ ຂີດກ້ອງນ້ອຍໆ ແຕ່ວ່າເຮົາຈະເລືອກໂຕນີ້ເຈົ້າ ຈ້ຳເມັດນ້ອຍໆນີ້. ຫຼັງຈາກນັ້ນໃຫ້ບັນດາທ່ານກົດໂອເຄເຈົ້າ. ຫຼັງຈາກນັ້ນໃຫ້ບັນດາທ່ານກົດເອົາເມົາສ໌ເນາະມາປະແມ່ນທາງໜ້າ ຢູ່ບ່ອນ T ນີ້ເນາະ. ຫຼັງຈາກນັ້ນກໍໃຫ້ກົດຄອນໂທຣນຄ້າງມ້ຽນເນາະບັນດາທ່ານ ກົດຄອນໂທຣນຄ້າງມ້ຽນ ແລ້ວກໍກົດແທັບໂຕນີ້ກໍໄດ້ເນາະ ຄອນໂທຣນຄ້າງມ້ຽນ ແລ້ວກົດແທັບໂຕນີ້ ເຫັນບໍ່ບັນດາທ່ານ ມັນກໍຈະມີເຄື່ອງໝາຍຈ້ຳເມັດໂຕນີ້ອອກມາເຈົ້າ. ແລ້ວຫຼັງຈາກນັ້ນເຮົາມາປັບຄ່າໂຕນີ້ເນາະ ປັບໂຕນີ້ໃຫ້ມັນສົມດຸນກັນ ກໍຄືເຮົາເອົາເມົາສ໌ໂຕນີ້ເລື່ອນຂຶ້ນມາຢູ່ບ່ອນນີ້ນະເຈົ້າ ກົດຄ້າງມ້ຽນເນາະ ແລ້ວກໍລາກໄປເຈົ້າ ເຫັນບໍ່ ລາກຈົນໃຫ້ພໍດີ ພໍດີຕາມທີ່ເຮົາກຳນົດເນາະ. ສົມມຸດເຮົາເອົາໄປຫຼາຍເກີນໄປ ມັນກໍຈະຕົກໄປແຖວສອງເນາະ ເຮົາກໍມາເລືອກໂຕທີ່ພໍດີເໝາະສົມເຈົ້າ. ໂຕເໝາະສົມກໍປະມານນີ້ເຈົ້າ ເຫັນບໍ່ເຈົ້າ ກໍລຽບຮ້ອຍແລ້ວເຈົ້າ. ໂຕນີ້ກໍເປັນເຕັກນິກຂອງການນຳໃຊ້ແທັບເຈົ້າ ໃນກໍລະນີທີ່ວ່າເຮົາບໍ່ຢາກໃຫ້ຫົວໜ້ານີ້ເຊັນເອກະສານຫຼາຍສະບັບນະເຈົ້າ ກໍມີແຕ່ເພິ່ນເຊັນສະບັບໜຶ່ງສອງສະບັບ ແລ້ວກໍເຮົາກໍແບບໂຟໂຕກັອບປີ້ເນາະ ແລ້ວກໍມາຂຽນຊື່ແຕ່ລະພາກສ່ວນໃສ່ເອົານະເຈົ້າ. ໂຕນີ້ກໍເປັນເຕັກນິກຂອງການໃຊ້ແທັບ. ກໍລະນີຕໍ່ມາເນາະບັນດາທ່ານ ໃນກໍລະນີນີ້ເນາະ ເຮົາຈະໃຫ້ ສົມມຸດວ່າຂໍ້ມູນເຮົາເປັນອັນນີ້ ແລ້ວເຮົາຈະໃຫ້ມັນພຽງກັນ ຈຳນວນເຊີນແຕ່ລະພາກສ່ວນນີ້ ສອງທ່ານ ສອງທ່ານ ໃຫ້ມັນພຽງກັນ ເຮົາຈະເຮັດແນວໃດ? ເຮົາກໍມາໃຊ້ປຸ່ມຄຳສັ່ງແທັບເຊັ່ນດຽວກັນເຈົ້າ. ວິທີການກໍຄືບັນດາທ່ານເລືອກຈຳນວນຂໍ້ມູນເນາະ ເຮົາທາສີແມ່ນ ແລ້ວເຮົາມາເລືອກເບິ່ງ ຫຼັງຈາກນັ້ນເຮົາມາເລືອກຕຳແໜ່ງທີ່ເຮົາຈະໃຫ້ມັນພຽງກັນເຈົ້າ. ຫຼັງຈາກນັ້ນໃຫ້ບັນດາທ່ານເອົາເມົາສ໌ເນາະມາກົດໃສ່ແມ່ນຢູ່ບ່ອນໄມ້ບັນທັດນີ້ເນາະ ໂດຍການກົດເມົາສ໌ຊ້າຍເນາະ ບັນດາທ່ານກົດຢູ່ຕຳແໜ່ງແຖວນີ້ເນາະເຈົ້າ. ກົດແລ້ວກໍລາກໄປໃຫ້ມັນບ່ອນຕຳແໜ່ງທີ່ເໝາະສົມເນາະບັນດາທ່ານ. ສົມມຸດວ່າເຮົາເລືອກບ່ອນນີ້ເນາະ ທີ່ພໍດີເໝາະສົມ ເຮົາກໍວາງມ້ຽນເຈົ້າ. ຫຼັງຈາກນັ້ນບັນດາທ່ານເອົາເມົາສ໌ເນາະມາໃສ່ບ່ອນໜ້າເລກ 2 ນີ້ບັນດາທ່ານ ແລ້ວກົດຄຳສັ່ງຢູ່ແປ້ນພິມເນາະ ຄອນໂທຣນແທັບເຈົ້າ ຄອນໂທຣນຄ້າງມ້ຽນເນາະ ແລ້ວກໍປຸ່ມແທັບ ເຫັນບໍ່ບັນດາທ່ານ ມັນຈະມາຢູ່ບ່ອນນີ້ເລີຍ. ໂຕທີສອງກໍເຊັ່ນດຽວກັນ ຄອນໂທຣນແລ້ວກໍແທັບ ເຮົາກໍເຮັດແບບນີ້ໄປເລີຍນະເຈົ້າ. ເຮັດແບບຊີ້ຕໍ່ເນື່ອງກັນໄປຈົນໝົດເນາະ ບັນດາທ່ານ ມັນກໍຈະພຽງກັນ. ເຊິ່ງຄົນສ່ວນຫຼາຍຖ້າວ່າບໍ່ຮູ້ວິທີ ເຂົາເຈົ້າກໍຈະເຄາະແນວນີ້ ບັນດາທ່ານ ເຄາະໄປເລື້ອຍໆເນາະ ເຄາະໄປເລື້ອຍໆ ແລ້ວກໍມາຢູ່ບົນແນວນີ້ເຈົ້າ. ເຊິ່ງມັນກໍຈະບໍ່ພຽງກັນເນາະ ບັນດາທ່ານ ເຮັດໄປເລື້ອຍໆ ແລ້ວມັນອາດຈະມີບ່ອນຈຸດທີ່ບໍ່ພຽງກັນເຈົ້າ. ດັ່ງນັ້ນ ວິທີການທີ່ຖືກຕ້ອງເນາະ ແລ້ວກໍເປັນມືອາຊີບ ກໍຄືເຮົາຕ້ອງໃຊ້ປຸ່ມຄຳສັ່ງແທັບເຈົ້າ. ຕົວນີ້ເນາະ ຄອນໂທນແທັບໄປເລື້ອຍໆເນາະ ບັນດາທ່ານ ແທັບໄປເລື້ອຍໆ ຈະເຫັນວ່າມັນບຶດດຽວໜຶ່ງເຈົ້າ. ຈະເຫັນວ່າວິທີການນີ້ເນາະ ມັນກໍຈະເຮັດໄດ້ງ່າຍເນາະ ບັນດາທ່ານ. ເຮົາກໍໝູນໃຊ້ເທັກນິກຕົວນີ້ ບັນດາທ່ານ ໃນການປັບຂໍ້ມູນຂອງບັນດາທ່ານເນາະ ໃນກໍລະນີຕ່າງໆ ເພື່ອໃຫ້ມັນເປັນລະບົບລະບຽບສວຍງາມ. ເຈົ້າ ຮອດນີ້ກໍຖືວ່າພຽງກັນແລ້ວ ບັນດາທ່ານ ເຈົ້າ ພຽງກັນເລີຍເຈົ້າ. ຖ້າສົມມຸດວ່າຕົວນີ້ມັນຫ່າງກັນໂພດເນາະ ບັນດາທ່ານ ກໍງ່າຍໆ ບັນດາທ່ານກໍທາສີເນາະ ໃນຈຳນວນນີ້ ບັນດາທ່ານກໍລາກຕົວນີ້ເຂົ້າມາເຈົ້າ ລາກເຂົ້າມາເຈົ້າ ເຫັນບໍ່? ກໍຈະເປັນອັນນີ້ເຈົ້າ ອັນນີ້ມັນກໍງາມເຈົ້າ. ໂດຍ ກໍແລ້ວແຕ່ວ່າບັນດາທ່ານຈະເລືອກແນວໃດເຈົ້າ ມັນສາມາດປັບໄດ້ເນາະ ເຮົາປັບເທື່ອດຽວແລ້ວກໍແລ້ວເລີຍເຈົ້າ ໃນຈຸດນີ້ເຈົ້າ. ອັນນີ້ກໍເປັນອີກເທັກນິກໜຶ່ງເນາະ ກ່ຽວກັບການນຳໃຊ້ຄຳສັ່ງແທັບເຂົ້າມາໃນການປັບເນື້ອໃນ. ຕໍ່ໄປເນາະ ພວກເຮົາຈະມາເບິ່ງກໍລະນີອື່ນທີ່ເຮົາສາມາດນຳໃຊ້ປຸ່ມຄຳສັ່ງແທັບເພື່ອເຮັດໃຫ້ການຈັດເນື້ອໃນເອກະສານນີ້ສວຍງາມ. ສົມມຸດວ່າຕົວຢ່າງເປັນແນວນີ້ນະ ບັນດາທ່ານ ຂ້າພະເຈົ້າຈະໃຊ້ປຸ່ມຄຳສັ່ງແທັບເນາະ ໃນການຈັດການຂໍ້ມູນພວກນີ້. ຕົວທຳອິດນະແມ່ນເຮົາຈະໃສ່ຕາຕະລາງເນາະ ບັນດາທ່ານ ໃນສ່ວນຕົວນີ້ໃສ່ຕາຕະລາງ ແລະ ຕົວນີ້ຈະເປັນຫົວໜ້າຫ້ອງການເນາະເຈົ້າ. ຕໍ່ມາເນາະ ບັນດາທ່ານອາດຈະເລືອກໃສ່ປຸ່ມໃຫ້ມັນສະເໝີກາງກໍໄດ້ເນາະ ບັນດາທ່ານ ຫຼືວ່າຖ້າບໍ່ດັ່ງນັ້ນ ບັນດາທ່ານກໍອາດຈະໃຊ້ປຸ່ມຄຳສັ່ງລັດ ບີບຄອນໂທນ M ບັນດາທ່ານ ມັນກໍຈະຫຍັບໄປເນາະເຈົ້າ. ຫຼືວ່າບັນດາທ່ານຈະເຄາະກໍໄດ້ ຖ້າໃນກໍລະນີດຽວນະເຈົ້າ ແຕ່ວ່າຄອນໂທນ M ນີ້ມັນກໍຈະເຮັດໃຫ້ມັນສະໝ່ຳສະເໝີເຈົ້າ ປະມານນີ້. ຫຼັງຈາກນັ້ນເນາະ ໃຫ້ບັນດາທ່ານມາພິມຕົວນີ້ເຈົ້າ ເອກະສານຄັດຕິດເນາະ ມັນຈະຢູ່ລຸ່ມກ້ອງໂຕຕຳແໜ່ງຜູ້ເຊັນ ຂະໜາດຂອງມັນເນາະ ຈະແມ່ນ 10 ທຳມະດາ ບັນດາທ່ານ. ເຊິ່ງຕົວນີ້ບັນດາທ່ານກໍຕ້ອງໄດ້ຈື່ເນາະ ຖ້າບໍ່ຈື່ກໍໄປເບິ່ງໃນຕາຕະລາງຕື່ມເນາະເຈົ້າ. ແລະ ຕົວຕໍ່ມາເນາະ ກໍຄືວາລະກອງປະຊຸມ ຕົວເລກເນາະ ແນະນຳໃຫ້ບັນດາທ່ານໃຊ້ຕົວເລກເປັນແບບອັດຕະໂນມັດເນາະ ບັນດາທ່ານ ກໍຄືເຮົາຄລິກຂວາເນາະ ແລ້ວເຮົາມາເລືອກຕົວນີ້ເຈົ້າ ເລືອກມາແລ້ວເນາະ ບັນດາທ່ານກໍພິມໃສ່ເລີຍເນາະ ວາລະກອງປະຊຸມ. ຕໍ່ມາພວກເຮົາມາເບິ່ງຄ່າມາດຕະຖານເນາະ ວ່າເຂົາເຈົ້າກຳນົດຄືແນວໃດເຈົ້າ ຄືບ່ອນນຳສົ່ງ ຫຼືວ່າບ່ອນເອກະສານຄັດຕິດເນາະ ບັນດາທ່ານ ເອກະສານຄັດຕິດເນາະ ແມ່ນຈະຫຍັບມາເນາະເຈົ້າ ຈາກຂອບນີ້ແມ່ນ 0.5 ຊັງຕີແມັດ ບັນດາທ່ານ ບ່ອນນີ້ເຈົ້າ 0.5 ຊັງຕີແມັດ. ວິທີການກໍຄືບັນດາທ່ານເອົາເມົາເນາະ ມາປະມ້ຽນຢູ່ທາງໜ້າຢູ່ນີ້ເຈົ້າ ແລ້ວບັນດາທ່ານກໍເລື່ອນເມົາຕົວນີ້ເຈົ້າ ເລື່ອນຂອບຕົວນີ້ເນາະ ເລື່ອນໄປ 0.5 ຊັງຕີແມັດ ມັນຢູ່ບ່ອນນີ້ເຈົ້າ ບັນດາທ່ານ ເລື່ອນມານີ້ແລ້ວເນາະເຈົ້າ. ຫຼັງຈາກນັ້ນຕົວເລກເນາະ ບັນດາທ່ານ ຕົວເລກເນາະ ຈະຢູ່ຕິດກັບຂອບເລີຍ ເຮົາກໍທາສີຈຳນວນນີ້ເນາະ ແລ້ວດຶງຕົວນີ້ເຈົ້າ ດຶງຕົວນີ້ມາເຈົ້າ ມັນຈະຫຍັບມາ ຕົວນີ້ກໍເຊັ່ນດຽວກັນເນາະ ດຶງເຂົ້າມາ ແລະ ໄລຍະຫ່າງທີ່ເພິ່ນກຳນົດມ້ຽນເນາະ ກໍຄື 0.5 ເຈົ້າ ຕົວນີ້ເຈົ້າ 0.5 ມັນກໍຈະຢູ່ລະຫວ່າງນີ້ເຈົ້າ ເຫັນບໍ່ເຈົ້າ ມັນກໍຈະເປັນແນວນີ້ເຈົ້າ. ບັດນີ້ບັນດາທ່ານມາສັງເກດເບິ່ງເນາະວ່າຕົວເລກໜຶ່ງສະບັບນີ້ມັນບໍ່ພຽງກັນເນາະເຈົ້າ. ຖ້າຈະປ່ອຍແນວນີ້ກໍໄດ້ເນາະ ແຕ່ວ່າມັນກໍບໍ່ສວຍງາມເຈົ້າ. ວິທີການກໍຄືເຮົາຈະມາໃຊ້ປຸ່ມຄຳສັ່ງແທັບເຊັ່ນດຽວກັນ. ເຮົາທາສີເນາະ ແລ້ວກໍມາເລືອກຢູ່ບ່ອນນີ້ເຈົ້າ. ເອົາເມົາເລືອກຕຳແໜ່ງທີ່ເໝາະສົມເນາະ. ສົມມຸດວ່າຕຳແໜ່ງນີ້ ສົມມຸດວ່າເອົາມາອີກໜ້ອຍໜຶ່ງເຈົ້າ ມາຮອດຢູ່ຈຸດນີ້ເນາະ ແລ້ວເຮົາກໍເອົາເມົານີ້ມາວາງມ້ຽນຢູ່ບ່ອນໜ້າເລກ 0 ແລ້ວກໍກົດຄອນໂທນແທັບຢູ່ເທິງແປ້ນພິມເຈົ້າ. ກົດຄອນໂທນແທັບເນາະ ເທິງແປ້ນພິມເຈົ້າ ມັນກໍຈະອອກມານີ້. ຕົວນີ້ກໍເຊັ່ນດຽວກັນ ວາງເມົາໃສ່ຢູ່ທາງໜ້າເລກ 0 ເນາະ ແລ້ວກໍກົດຄອນໂທນຄ້າງມ້ຽນ ແລ້ວກົດແທັບ ເຫັນບໍ່ທ່ານ ມັນກໍຈະສະເໝີກັນເຈົ້າ ເປັນແນວນີ້ເຈົ້າ. ຫຼັງຈາກນັ້ນບັນດາທ່ານຄິດວ່າຖ້າວ່າມັນຫ່າງເກີນໄປ ບັນດາທ່ານກໍທາສີເນາະ ແລ້ວກໍດຶງມັນມາເຈົ້າ ດຶງກັບມາເຈົ້າ ເຈົ້າ ແລ້ວເລືອກເບິ່ງຈຸດທີ່ມັນເໝາະສົມເຈົ້າ. ຈຸດນີ້ກໍໜ້າຈະພໍດີເຈົ້າ ເຫັນບໍ່ເຈົ້າ. ມັນກໍຈະເຮັດໃຫ້ເອກະສານເຮົາສວຍງາມຂຶ້ນ. ຫຼັງຈາກນັ້ນບັນດາທ່ານກໍໃຫ້ຕາຕະລາງຕົວນີ້ຫາຍໄປເຈົ້າ ໂດຍກົດຕົວນີ້ເນາະ no border ເຫັນບໍ່ເຈົ້າ. ກໍຖືວ່າລຽບຮ້ອຍແລ້ວເຈົ້າ. ດັ່ງນັ້ນການນຳໃຊ້ປຸ່ມຄຳສັ່ງແທັບນີ້ເນາະບັນດາທ່ານ ແມ່ນມີຄວາມສຳຄັນຫຼາຍໃນການຈັດໜ້າເນື້ອໃນເອກະສານໃຫ້ເປັນລະບົບລະບຽບເຈົ້າ. ສຳລັບເທັກນິກຕົວນີ້ເນາະ ກໍໃຫ້ບັນດາທ່ານລອງເອົາໄປຝຶກເບິ່ງເນາະເຈົ້າ ເຂົ້າໃນການຮ່າງເອກະສານຕົວຈິງຂອງບັນດາທ່ານໃນແຕ່ລະກໍລະນີເຈົ້າ. ສຳລັບວິດີໂອນີ້ກໍຈະປະມານນີ້ເຈົ້າ ແລ້ວພົບກັນໃນບົດຕໍ່ໄປ.